ະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ ປະທານສະພາແຫ່ງຊາດລາວ ໄດ້ຕ້ອນຮັບ ແລະ ພົບປະກັບສະຫາຍ ໂຕເລິມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ແລະ ຄະນະຜູ້ແທນຂັ້ນສູງພັກລັດຫວຽດນາມ ເນື່ອງໃນໂອກາດທີ່ເດີນທາງມາຢ້ຽມຢາມທາງລັດຖະກິດຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໃນໂອກາດນີ້, ສະຫາຍ ໄຊສົມພອນ ພົມວິຫານ ໄດ້ສະແດງຄວາມຍິນດີຕ້ອນຮັບມາຍັງສະຫາຍ ໂຕເລິມ ທີ່ໄດ້ນຳພາຄະນະຜູ້ແທນຂັ້ນສູງພັກລັດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ຢ້ຽມຢາມລັດຖະກິດສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນຄັ້ງນີ້ ຕາມຄຳເຊື້ອເຊີນຂອງສະຫາຍເລຂາທິການໃຫຍ່ ປະທານປະເທດ ທອງລຸນ ສີສຸລິດ ພ້ອມທັງເຂົ້າຮ່ວມພິທີສະເຫຼີມສະຫຼອງວັນຊາດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ ແລະ ການພົບປະກົມການເມືອງປະຈຳປີ ລະຫວ່າງກົມການເມືອງສູນກາງພັກຂອງສອງພັກ. ສະຫາຍ ໄຊສົມພອນ ພົມວິຫານ ຕີລາຄາສູງຕໍ່ກັບການຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນຄັ້ງນີ້ຂອງສະຫາຍ ໂຕເລິມ ແລະ ຄະນະ ທີ່ໄດ້ນຳເອົາໄມຕີຈິດມິດຕະພາບອັນດູດດື່ມ ຄວາມສາມັກຄີຮັກແພງອັນສະໜິດສະໜົມ ທ່ານສະຫາຍອ້າຍນ້ອງມາສູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທັງເປັນການໃຫ້ກຳລັງໃຈຢ່າງແຮງກ້າໃຫ້ແກ່ປະຊາຊົນລາວ ໃນໂອກາດຂອງການສະເຫຼີມສະຫຼອງວັນຊາດສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນປີນີ້. ສະຫາຍ ໄຊສົມພອນ ພົມວິຫານ ໄດ້ສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ກັບຜົນສຳເລັດຂອງການພົບປະສອງຝ່າຍ ລະຫວ່າງສອງເລຂາທິການໃຫຍ່ລາວ ແລະ ຫວຽດນາມ, ເຊິ່ງສອງຝ່າຍໄດ້ມີການແລກປ່ຽນໃນຫຼາຍບັນຫາທີ່ສຳຄັນ ແລະ ເຕັມໄປດ້ວຍບັນຍາກາດໄມຕີຈິດມິດຕະພາບອັນດູດດື່ມ ທ່ານສະຫາຍອ້າຍນ້ອງໃນຄອບຄົວດຽວກັນ ບົນພື້ນຖານສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ ລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດລາວ-ຫວຽດນາມ. ສະຫາຍ ໄຊສົມພອນ ພົມວິຫານ ຍັງໄດ້ສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ສະຫາຍ ໂຕເລິມ ທີ່ໄດ້ຮັບການປະດັບຫຼຽນຄຳແຫ່ງຊາດ, ເຊິ່ງເປັນຫຼຽນສູງສຸດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເພື່ອເປັນການສະແດງເຖິງຄວາມຮູ້ບຸນຄຸນຢ່າງສູງຕໍ່ກັບການປະກອບສ່ວນອັນໃຫຍ່ຫຼວງ ແລະ ສຳຄັນເຂົ້າໃນການເສີມຂະຫຍາຍສາຍພົວພັນພິເສດ ທີ່ມີໜຶ່ງບໍ່ມີສອງໃນໂລກນີ້ ລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສາທາລະນະລັດສັງຄົມນິຍົມຫວຽດນາມ. ໃນໂອກາດພົບປະກັນໃນຄັ້ງນີ້, ສະຫາຍ ໄຊສົມພອນ ພົມວິຫານ ກໍໄດ້ສະແດງຄວາມເສົ້າສະຫຼົດໃຈ ແລະ ຄວາມເຫັນໃຈຢ່າງສຸດຊຶ້ງມາຍັງປະຊາຊົນຫວຽດນາມອ້າຍນ້ອງ ທີ່ໄດ້ຮັບຜົນກະທົບຈາກໄພທຳມະຊາດ ແລະ ມີຄວາມເຊື່ອໝັ້ນວ່າ ບັນດາສະຫາຍຈະສາມາດຟື້ນຟູຜົນກະທົບຈາກໄພທຳມະຊາດທີ່ຮ້າຍແຮງດັ່ງກ່າວນີ້ ແລະ ຈະເຮັດໃຫ້ສະພາບການກັບຄືນສູ່ສະພາບປົກກະຕິໂດຍໄວ. ໃນເວລາພົບປະ, ສະຫາຍ ໂຕເລິມ ໄດ້ສະແດງຄວາມຂອບໃຈຢ່າງຈິງໃຈຕໍ່ກັບການຕ້ອນຮັບອັນອົບອຸ່ນ, ໄມຕີຈິດມິດຕະພາບ ທ່ານສະຫາຍອ້າຍນ້ອງ ຈາກສະຫາຍ ໄຊສົມພອນ ພົມວິຫານ, ຮ່ວມກັນຕີລາຄາຜົນຂອງການຮ່ວມມືຮອບດ້ານລະຫວ່າງສອງຝ່າຍ, ຍັງໄດ້ສະແດງຄວາມຊົມເຊີຍຕໍ່ບັນດາຜົນສຳເລັດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເວົ້າລວມ, ເວົ້າສະເພາະຂອງສະພາແຫ່ງຊາດຊຸດທີ 9, ຕີລາຄາສູງການພົວພັນຮ່ວມມືລະຫວ່າງສອງປະເທດ, ກໍຄືລະຫວ່າງສອງສະພາແຫ່ງຊາດຫວຽດນາມ-ລາວ ທີ່ຍາດມາໄດ້ຕະຫຼອດໄລຍະທີ່ຜ່ານມາ, ເຊິ່ງໄດ້ປະກອບສ່ວນອັນສຳຄັນເຂົ້າໃນການເສີມຂະຫຍາຍສາຍພົວພັນ ແລະ ການຮ່ວມມືສອງຝ່າຍໃຫ້ນັບມື້ນັບຈະເລີນງອກງາມ ແລະ ຂະຫຍາຍຕົວຍິ່ງໆຂຶ້ນ. ພາຍຫຼັງທີ່ສຳເລັດການພົບປະ, ສະຫາຍ ໄຊສົມພອນ ພົມວິຫານ ແລະ ສະຫາຍ ໂຕເລິມ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງຂອງທັງສອງຝ່າຍ ກໍໄດ້ເຂົ້າຮ່ວມພິທີເປີດປຶ້ມ 50 ປີ ແຫ່ງການພົວພັນລະຫວ່າງສະພາແຫ່ງຊາດລາວ ແລະ ສະພາແຫ່ງຊາດຫວຽດນາມ, ການຮ່ວມມືຮອບດ້ານ ແລະ ການພັດທະນາ, ເຊິ່ງເປັນຜົນງານແຫ່ງການຮ່ວມມືຂອງທັງສອງອົງການນິຕິບັນຍັດ. ພ້ອມກັນນີ້, ສະຫາຍປະທານສະພາແຫ່ງຊາດ ໄຊສົມພອນ ພົມວິຫານ ກໍໄດ້ຝາກຄຳຢື້ຢາມຖາມຂ່າວອັນອົບອຸ່ນໄປຍັງບັນດາສະຫາຍການນຳພັກລັດ ສາທາລະນະລັດສັງຄົມນິຍົມຫວຽດນາມ, ໂດຍສະເພາະກໍແມ່ນເຖິງສະຫາຍປະທານສະພາແຫ່ງຊາດ ເຈີນ ແທງ ເມິນ.